ເອຊາເປັນເມືອງລາວ ເຈົ້າຂອງເພຈ M239 ທຳງານກັບທ່ຽວເລື່ອງດຽວກັນ. ວັນນີ້ເຮົາພາຄະນະທີມງານເຮົາມາທ່ຽວຢູ່ທີ່ກຸງມົສໂກຂອງປະເທດຣັດເຊຍນັ້ນເອງ. ເຊິ່ງມື້ນີ້ຄະນະທີມງານເຮົາກໍໄດ້ປ່ອຍເນາະ ລົງທີລະຈຸດ ທີລະຈຸດຂອງແຕ່ລະບ່ອນ ຢູ່ທີ່ມົສໂກ ຢູ່ທີ່ຖະໜົນຄົນເດີນເນາະ ເປັນພາບທີ່ສວຍງາມເລີຍ. ເຊິ່ງສະຖານທີ່ທ່ອງທ່ຽວໂອເຄສຸດຍອດເລີຍແຫຼະເນາະ. ຕອນນີ້ຍາມມື້ແລງມາອາກາດເລີ່ມເຢັນແດ່ ດຽວເຮົາຊິຕາມຫາຄະນະເຮົາກ່ອນວ່າຢູ່ໃສ. ຕອນນີ້ຄົນເຕັມທີ່ເຕັມແດນເລີຍ ຫຼາຍແຮງເນາະ. ຢູ່ ຄືວ່າຄຶ່ງທະວີບຢູໂຣບ ເພາະວ່າແມ່ນຄົນຫຼາກຫຼາຍ ເດີນເຕັມຖະໜົນເລີຍ. ເຂົາເຫັນຕົວເຮົານ້ອຍໆ ເຂົາກໍມອງເຮົາວ່າ ເອົ້າ ແປກ ເຂົາເຫັນຕົວເຮົາແປກ. ຕອນນີ້ເຮົາເປັນຄົນແປກສຳລັບເຂົາ. ແບບເຂົາໄປບ້ານເຮົານີ້ ເຮົາກໍວ່າເຂົາເຈົ້າແປກ ແຕ່ວ່າບັດມານີ້ເຮົາແປກສຳລັບເຂົາ ກາຍເປັນຄົນແປກ ໃຜກໍເບິ່ງ. ເຂົາຊິວ່າຄົນມາເຊຍຄືໜ້ອຍແທ້ ເຂົາຊິວ່າ ຜົມດຳໆ. ເວລາເຂົາໄປບ້ານເຮົາ ເຮົາກໍແປກຄືກັນ ວ່າຄົນອີ່ຫຍັງຄືໃຫຍ່ແທ້. ມາທີ່ນີ້ເຮົາກໍກາຍເປັນຄົນແປກ. ສຸດຍອດເລີຍເນາະ. ດຽວເບິ່ງບັນຍາກາດຊ່ວຍກັນ ເອົາວິດີໂອເປັນຫຼັກກ່ອນ ເດີນຫາໝູ່ພົບເພື່ອນກ່ອນ ຄ່ອຍວ່າກັນໃໝ່. ພົບເພື່ອນແລ້ວ ຈັ່ງຄ່ອຍວ່າກັນໃໝ່ອີກທີໜຶ່ງ. ມານີ້ເຮົາກາຍເປັນນັກທ່ອງທ່ຽວ ເຮົາກາຍເປັນນັກທ່ອງທ່ຽວແລ້ວກະແປກສຳລັບເຂົາ. ໃຜກໍເບິ່ງ ບໍ່ເຄີຍເຫັນເຮົາ ເຮັດຫຍັງກໍໄດ້. ຄັນເຮົາໄປບ້ານເຂົາ ເຮົາແປກ ເວລາເຂົາໄປບ້ານເຮົາ ເຮົາກໍແປກຄືກັນ.